ຈີນຈະຕອບໂຕ້ກັບຢ່າງເດັດຂາດ ແລະ ເທົ່າທຽມກັບປະເທດໃດກໍຕາມທີ່ຊ່ວຍອາເມລິກາກົດດັນຫຼຸດການຄ້າກັບຈີນ. ຈີນປະກາດເຕືອນປະເທດຕ່າງໆ ບໍ່ໃຫ້ເຮັດຂໍ້ຕົກລົງທາງເສດຖະກິດກັບອາເມລິກາ ທີ່ອາດສ້າງຄວາມເສຍຫາຍຕໍ່ຜົນປະໂຫຍດຂອງຈີນ, ໂດຍເນັ້ນວ່າ ປະເທດໃດກໍຕາມທີ່ຊ່ວຍອາເມລິກາກົດດັນ ຫຼື ຫຼຸດປະລິມານການຄ້າກັບຈີນ, ເຮັດໃຫ້ຈີນເສຍປຽບ, ຈີນຈະຕອບໂຕ້ກັບຢ່າງເດັດຂາດ ແລະ ເທົ່າທຽມ. ທ່າທີດັ່ງກ່າວຂອງຈີນເກີດຂຶ້ນຫຼັງຈາກສຳນັກຂ່າວບລູມເບີກລາຍງານວ່າ ລັດຖະບານໂດນັລ ທຣຳ ກຳລັງກຽມກົດດັນປະເທດຕ່າງໆ ທີ່ຕ້ອງການຂໍຫຼຸດ ຫຼື ຍົກເວັ້ນພາສີຈາກອາເມລິກາໃຫ້ຫຼຸດການຄ້າກັບຈີນ ແລະ ອາດເຖິງຂັ້ນໃຊ້ມາດຕະການລົງໂທດທາງການເງິນ ພາຍຫຼັງທ່ານທຣຳໄດ້ເລື່ອນການເກັບພາສີຕໍ່ປະເທດອື່ນໆອອກໄປ 90 ວັນ, ຍົກເວັ້ນຈີນທີ່ຖືກຕັ້ງເປົ້າເກັບພາສີໜັກທີ່ສຸດ, ໂດຍຂຶ້ນພາສີນຳເຂົ້າສິນຄ້າຈີນເປັນ 145%, ຂະນະທີ່ຈີນຕອບໂຕ້ດ້ວຍການຂຶ້ນພາສີສິນຄ້າອາເມລິກາ 125%. ໂຄສົກກະຊວງການຄ້າຈີນກ່າວວ່າ ອາເມລິກາໃຊ້ພາສີເປັນເຄື່ອງມືບີບບັງຄັບພັນທະມິດ ໂດຍອ້າງຫຼັກການຄວາມເທົ່າທຽມ, ແຕ່ໃນຄວາມເປັນຈິງຄືການບີບບັງຄັບໃຫ້ທຸກຝ່າຍເຈລະຈາພາສີຕາມອາເມລິກາຕ້ອງການ, ໂດຍຈີນຢືນຢັນວ່າມີຄວາມມຸ່ງໝັ້ນ ແລະ ປະສິດທິພາບໃນການປົກປ້ອງສິດ ແລະ ຜົນປະໂຫຍດຂອງຕົນ ແລະ ພ້ອມຮ່ວມມືກັບທຸກປະເທດທີ່ມີຈຸດຢືນດຽວກັນ. ນັກວິເຄາະເຊື່ອວ່າ ຫຼາຍປະເທດ, ໂດຍສະເພາະອາຊີຕາເວັນອອກສຽງໃຕ້ ທີ່ອາໄສຈີນໃນດ້ານການລົງທຶນ, ອຸດສາຫະກຳ, ເຕັກໂນໂລຊີ ແລະ ການບໍລິໂພກ ອາດຈະບໍ່ເຫັນດີຕາມຂໍ້ຮຽກຮ້ອງຂອງອາເມລິກາ. ໃນທາງບຸກ, ຈີນກຽມຈັດກອງປະຊຸມບໍ່ເປັນທາງການໃນສະພາຄວາມໝັ້ນຄົງແຫ່ງສະຫະປະຊາຊາດ ເພື່ອຫາລືເຖິງກໍລະນີທີ່ອາເມລິກາກຳລັງກັ່ນແກ້ງ ແລະ ທຳລາຍບັນຍາກາດການພັດທະນາ ແລະ ສັນຕິພາບໂລກ ດ້ວຍການໃຊ້ນະໂຍບາຍພາສີເປັນອາວຸດ. ໂດຍທ່ານ ສີຈິ້ນຜິງ ປະທານປະເທດຈີນ ທີ່ຫາກໍສຳເລັດພາລະກິດເດີນທາງຢ້ຽມຢາມສາມປະເທດພັນທະມິດໃນອາຊຽນ ເພື່ອສົ່ງເສີມການຮ່ວມມື, ພ້ອມຮຽກຮ້ອງໃຫ້ປະເທດພັນທະມິດຕໍ່ຕ້ານການກັ່ນແກ້ງແບບຝ່າຍດຽວ, ໄດ້ເນັ້ນອີກວ່າ ຈະບໍ່ມີຜູ້ຊະນະໃນສົງຄາມການຄ້າ ແລະ ສົງຄາມພາສີ.